ຮັລໂຫຼ ສະບາຍດີ ອັນນີ້ແມ່ນວອກ EP ແລກຂອງພວກເຮົາ ເຊິ່ງມື້ນີ້ພວກເຮົາຈະພາກັນໄປ ຕາມຮອຍຂອງເພຈໂກອາລາວ ເຂົາເຈົ້າພາກັນນຳສະເໜີຮ້ານຮ້ານໜຶ່ງທີ່ວ່າລຶກລັບ ທີ່ຊາວຕ່າງຊາດຮູ້ຫຼາຍ. ແມ່ນແລ້ວ ນັ້ນກໍຄືຮ້ານ ກຸ້ງຄາເฟ่ ລາວ ລາວ ເຊິ່ງຮ້ານນີ້ຄົນລາວສ່ວນຫຼາຍຈະບໍ່ຄ່ອຍຮູ້ ກໍຢາກ ພວກເຮົານີ້ລະ ກໍເປັນພວກເຮົານີ້ແຫຼະທີ່ບໍ່ຄ່ອຍຮູ້ ກໍເລີຍວ່າຢາກລອງມາເບິ່ງວ່າມັນຈະເປັນຈັ່ງໃດ. ຈະຮອດແລ້ວເດ້. ນີ້ຄືໄຮໄລຂອງມັນ. ໃນທີ່ສຸດເນາະ ຈາກທີ່ພາກັນຂີ່ລົດຕະລ່ອນຕະລ່ອນມາເກືອບເປັນຄ່ອນຄ່ອນວັນເນາະ ກະຊອກຫາຮ້ານ ຮ້ານຫຍັງ ຮ້ານຫຍັງ ຮ້ານນີ້ ກຸ້ງຄາເฟ่ລາວເນາະ ເຫັນຈົນໄດ້ເນາະ ຄືແບບ ໂອ້ຍ ສົມກັບການທີ່ແບບວ່າໃຊ້ເວລາຕາມຫາຂະໜາດເລີຍ. ບໍ່ໄດ້ດົນປານນັ້ນ ກະອອກມາຈາກໃນເມືອງໜ້ອຍດຽວ. ດົນ ສຳລັບວຽນດົນມາກ. ໂອ້ຍ ດຽວເຮົາຈະມາເລືອກເມນູກັນເນາະວ່າ ຈະມາສອບຖາມຮ້ານເບິ່ງວ່າ ບໍ່ໄດ້ມີແຕ່ນ້ຳດື່ມ ເດີ ເມນູແນະນຳຢູ່ນີ້ແມ່ນອີ່ຫຍັງທີ່ແບບວ່າຊາວຕ່າງຊາດຫຍັງເຂົາເຈົ້າຈະມາກິນ ແມ່ນເມນູຫຍັງ ດຽວເຮົາຈະມາຖາມກັນເລີຍເນາະ. ມີເມນູທີ່ນີ້ບໍ່ ຫຼືວ່າ ບໍ່ມີ ກິນເຄ້ກ ກິນອີ່ຫຍັງເຢັນໆ ກາເຟ ນ້ຳເຢັນ ກາເຟ ຂະໜົມປັງ. ກ້ວຍກາເຟເປັນນ້ຳຫວາ? ບໍ່ ເປັນກ້ວຍຈືນ ກ້ວຍສຸກແປ້ງຈືນ ແລ້ວເອົາມາຈ້ຳກາເຟ ດົນແລ້ວນະ. ລອງເນາະ. ອັນນັ້ນກໍໄດ້ ພວກໃຜກິນເຢັນໆນຳ ເອົາເຮັດເອົາເປັນນ້ຳ. ນີ້ ຕອນນີ້ເຮົາກຳລັງຖ້າເມນູຢູ່ ທີ່ຈິງເຮົາສັ່ງແລ້ວ ແຕ່ວ່າຖ້າມັນມາ. ເຊິ່ງເມນູນັ້ນກະ ຈາກການແນະນຳລະແມ່ນ ປັ່ນຫຍັງເກາະ ໝາກພ້າວກາເຟ. ປັ່ນໝາກພ້າວກາເຟ ເພິ່ນບອກວ່າ ຕ່າງຊາດມັກກິນຫຼາຍ ກະຊິລອງເບິ່ງເປັນຈັ່ງໃດ. ຢູ່ ເຮົາສັ່ງໄປຈັກເມນູ? ສາມ ສາມ ມີຫຍັງແດ່? ມີຫຍັງແດ່? ກາເຟນົມເຢັນ ມີໝາກມ່ວງ ປັ່ນໝາກມ່ວງ ກາເຟໃສ່ໝາກພ້າວ ແລ້ວກະກາເຟນົມເຢັນ. ບໍ່ ກາເຟໝາກພ້າວ. ເຮົາສັ່ງໄປແລ້ວສາມເມນູ ດຽວເຮົາຈະມາລຸ້ນກັນ. ໄຮໄລ ໄຮໄລ ມັນຄືໄຮໄລຂອງຮ້ານ. ເອົາອອກມາ ເອົາອອກມາ. ພໍແລ້ວວະດາ ເວີໄປລະ. ລອງທິງດູ. ລອງແບບ ສານເບື່ອ ສົ້ມ ຂົມກະເຈົ້າລະຫວານ. ລອຍ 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 ລອຍຢ່າງແຮງນີ້ ແຊບ. ໂດຍ ຮ້ານນີ້ເປີດມາດົນແລ້ວຫວາ? ບໍ່ດົນແລ້ວລູກ 30 ປີລະ. 30 ປີ. ຫາກະຮູ້. ແມ່ນນະ ແຕ່ກີ້ຢູ່ຕະຫຼາດນ້ອຍສີເມືອງ. ຕະຫຼາດນ້ອຍສີເມືອງ ກະຊື່ ກະຊື່ ຈັກປີລະລູກນະ? ໂອ້ຍ ຍັງບໍ່ເກີດ. ຈັກປີລະປີ? 23. ໂອ້ຍ ຍັງ ພວກເຮົານຳມາຈາກອັນ ຂະເຈົ້າເອົາໄປລົງເພຈ ເພຈອັນໂກລາວ ໂນ້ດ ໂນ້ດ ໄອ້ໂນ້ດຫັ້ນນະ. ເຈົ້າຂອງຮ້ານຮູ້ຢູ່ອັນນີ້ ເຈົ້າຂອງຮ້ານຮູ້ຢູ່ບໍ່ ຂະເຈົ້າລົງເພຈນີ້? ຮູ້ ຮູ້ຂອງໄອ້ໂນ້ດ. ຂະເຈົ້າກໍແທັກໃຫ້ແມ່ນບໍ່? ແມ່ນນະ. ໂອ້ ໂດຍ ໄອ້ໂນ້ດມາ 3 ປີມານີ້ຕະຫຼອດ. ໂອ້ ລາວມາເຮັດບຸນຢູ່ອັນ ທອດກະຖິນຢູ່ທາດຫຼວງນີ້ ອຸດົມຍັງມາ ແລ້ວຈະຕ້ອງມານີ້ ແລ້ວມາກິນກາເຟຢູ່ນີ້. ນັກທ່ອງທ່ຽວນະຮູ້ເນາະ ແບບ ບໍ່ຮູ້ເລີຍ. ບໍ່ຮູ້ເລີຍ. ຄົນລາວສ່ວນຫຼາຍບໍ່ຄ່ອຍຮູ້ເນາະ. ເຂົາມາມີແຕ່ຕ່າງປະເທດເດ້. ນີ້ແຫຼະ ເຂົ້າມາຈົນ ເອົ້າ ຕ່າງປະເທດ ເພື່ອຊິແບບຊອກຮ້ານເຫັນ. ອ່ະ ຝາກ ໃຫ້ຝາກ ໃຫ້ເຈົ້າຂອງຮ້ານຝາກວ່າ ຢາກໃຫ້ ມາອຸດໜູນຈັ່ງໃດ? ຢາກໃຫ້ເຈົ້າຂອງຮ້ານເນາະ ຝາກລາຍລະອຽດຮ້ານເນາະ ເມນູເດັດ ແລ້ວກະມາອຸດໜູນອີ່ຫຍັງໄດ້ຈັ່ງໃດ ຢູ່ໃສ? ໂອ້ ມາບໍ່ຍາກ ຢູ່ໃກ້ກັບວັດສີເມືອງ ໜ້າກະຊວງສາທາເດີ ເຂົ້າໄປໃນຮ່ອມ. ອໍຣິຈິນໍຂະໜາດ ທາງເຂົ້າ ເຂົ້າມາແລ້ວຊິແບບ ດັ້ງເດີມ ຢູ່ ເຫັນໝາກ ດັ້ງເດີມ ໝາກນ້ຳໝາກເນີມທັງຫຼາຍ. ແມ່ນເລີຍເນາະ. ອັນນີ້ງາມ. ແລ້ວຕອນນີ້ເຮົາກະຈົບພາລະກິດແລ້ວ ກໍຄືການມາຕາມຫາຮ້ານກຸ້ງກາເຟລາວ. ນີ້ໄຮໄລມັນຢູ່ບ່ອນນີ້ນີ້ແຫຼະ ມັນມີລົດອອກມານີ້ແຫຼະ. ຫຼີກກ່ອນເດີ ຫຼີກກ່ອນເດີ. ເອີ ຮັລໂຫຼ ຈົບພາລະກິດ ຈົບພາລະກິດແລ້ວ ສຳເລັດໄປກັບການຕາມຫາຮ້ານກຸ້ງກາເຟລາວ. ບາຍບາຍ ເຈີກັນ EP 2.